ພິທີເຊັນສັນຍາໂຄງການກໍ່ສ້າງເສັ້ນທາງຍຸດທະສາດ, ເສັ້ນທາງເຂົ້າກົມກອງ ແລະ ໂຄງການຟື້ນຟູໄພພິບັດຂອງກະຊວງປ້ອງກັນປະເທດປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 24 ເມສາ 2025 ນີ້ ລະຫວ່າງເຈົ້າຂອງໂຄງການກົມໃຫຍ່ເສນາທິການກອງທັບ ກັບຫົວໜ່ວຍຜູ້ຮັບເໝົາໂຄງການ, ໂດຍການເປັນປະທານຂອງສະຫາຍພົນຕີ ວັນທອງ ບຸດຕະວົງ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີບັນດາກົມ, ຫ້ອງການ, ກອງບັນຊາການທະຫານແຂວງ, ກອງພົນ ແລະ ບັນດາຫົວໜ່ວຍຜູ້ຮັບເໝົາໂຄງການເຂົ້າຮ່ວມ. ສະຫາຍພັນໂທ ປະລິນຍາເອກ ວິຄອນ ໄຊຍະວົງ ຫົວໜ້າພະແນກຂົວທາງ ກົມຊ່າງແສງ ກົມໃຫຍ່ເສນາທິການກອງທັບ ໄດ້ຂຶ້ນຜ່ານບົດລາຍງານໂຄງການ ແລະ ເນື້ອໃນສັນຍາໂຄງການກໍ່ສ້າງເສັ້ນທາງຍຸດທະສາດ, ເສັ້ນທາງເຂົ້າກົມກອງ ແລະ ໂຄງການຟື້ນຟູໄພພິບັດຂອງກະຊວງປ້ອງກັນປະເທດປະຈຳປີ 2025. ອີງຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງ, ມອບໝາຍຄວາມຮັບຜິດຊອບໃນການຈັດຕັ້ງ, ຄຸ້ມຄອງໂຄງການກໍ່ສ້າງເສັ້ນທາງຍຸດທະສາດປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສັ້ນທາງເຂົ້າກົມກອງ ແລະ ກິດຈະການປ້ອງກັນຊາດຂອງກະຊວງປ້ອງກັນປະເທດ ສະບັບເລກທີ 3548/ກປທ. ອີງຕາມແຈ້ງການຂອງກະຊວງແຜນການ ແລະ ການລົງທຶນປະຈຳປີ 2025 ວ່າດ້ວຍອະນຸມັດແຜນງົບປະມານໃຫ້ກະຊວງປ້ອງກັນປະເທດ. ອີງຕາມຂໍ້ຕົກລົງຂອງຄະນະຄຸ້ມຄອງງົບປະມານການລົງທຶນ, ການປະມູນໂຄງການກໍ່ສ້າງ ແລະ ສ້ອມແປງພາຍໃນກອງທັບ ວ່າດ້ວຍການອະນຸມັດໂຄງການກໍ່ສ້າງເສັ້ນທາງຍຸດທະສາດ, ເສັ້ນທາງເຂົ້າກົມກອງ ແລະ ໂຄງການສົ່ງເສີມວິຊາການຂອງກະຊວງປ້ອງກັນປະເທດ ປະຈຳປີ 2025. ຈຳນວນໂຄງການທີ່ໄດ້ຮັບອະນຸມັດປະຈຳປີ 2025 ມີທັງໝົດ 27 ໂຄງການ. ໂຄງການກໍ່ສ້າງເສັ້ນທາງຍຸດທະສາດມີເຈັດໂຄງການ ລະຫວ່າງເຈົ້າຂອງໂຄງການ ກົມໃຫຍ່ເສນາທິການກອງທັບ ກັບບໍລິສັດວຽງວິໄລ LS ຈຳກັດຜູ້ດຽວ, ບໍລິສັດບຸບຜາ, ບໍລິສັດໄຊເສດຖາ, ບໍລິສັດວົງວິໄລ, ບໍລິສັດດາລາຈະເລີນ, ບໍລິສັດດຶກດຳບັນ, ບໍລິສັດທັນວາ ແລະ ບໍລິສັດທະວີໄຊ. ໂຄງການກໍ່ສ້າງເສັ້ນທາງເຂົ້າກົມກອງມີເກົ້າໂຄງການ, ມີບໍລິສັດປັນຍາທິລາດ, ບໍລິສັດທະນາຊັບ, ບໍລິສັດພິຊິດໄຊສົມບັດ, ບໍລິສັດວົງວິໄຊ, ບໍລິສັດພອນມະລິ, ບໍລິສັດ PDL, ບໍລິສັດພວງເພັດ ແລະ ບໍລິສັດລາຍວັນກັບວົງວິໄລ. ໂຄງການຟື້ນຟູໄພພິບັດມີ 11 ໂຄງການ, ມີບໍລິສັດລາວໃຕ້, ບໍລິສັດບຸນມີໄຊ, ບໍລິສັດວົງວິໄລ, ບໍລິສັດລາຍວັນ, ບໍລິສັດສົມຫວັງ ແລະ ບໍລິສັດພູທະຈັກ. ໂອກາດດັ່ງກ່າວກໍໄດ້ມີພິທີເຊັນສັນຍາລະຫວ່າງກົມໃຫຍ່ເສນາທິການກອງທັບ ກັບບັນດາຫົວໜ່ວຍຜູ້ຮັບເໝົາໂຄງການຢ່າງເປັນທາງການ.